ສະບາຍດີທ່ານຜູ້ຊົມທີ່ເຄົາລົບ, ຂ້າພະເຈົ້າ ສິນທະລີ ຈັນທະນາ ຂໍຕ້ອນຮັບເຂົ້າສູ່ລາຍງານສະພາບອາກາດຈາກຫ້ອງຂ່າວກົມອຸຕຸນິຍົມ ແລະ ອຸທົກກະສາດ ໃນວັນທີ 18 ສິງຫາ 2018. ໃນໄລຍະ 1 ຫາ 2 ວັນຕໍ່ໜ້ານີ້, ລະດັບນ້ຳຂອງເຂດແຂວງຫຼວງພະບາງ ແລະ ຈຳປາສັກ ຍັງຢູ່ໃນເຂດລະວັງໄພ, ສ່ວນແມ່ນ້ຳສາຂາເຂດຂົວເຊບັ້ງໄຟ ມະຫາໄຊ ຍັງຢູ່ໃນລະດັບອັນຕະລາຍ. ດັ່ງນັ້ນຈຶ່ງຂໍແຈ້ງເຕືອນໃຫ້ພໍ່ແມ່ປະຊາຊົນ ແລະ ອຳນາດການປົກຄອງທຸກພາກສ່ວນ ໃຫ້ສືບຕໍ່ຕິດຕາມສະພາບລະດັບນ້ຳ ເພື່ອປ້ອງກັນບໍ່ໃຫ້ນ້ຳລົ້ນຕາຝັ່ງ ແລະ ເກັບມ້ຽນວັດຖຸສິ່ງຂອງໄປໄວ້ບ່ອນທີ່ສູງ ແລະ ປອດໄພ. ພວກເຮົາມາຕິດຕາມສະພາບອາກາດນຳກັນເລີຍ, ໂດຍເລີ່ມຈາກພາບດາວທຽມ, ເຊິ່ງວ່າບໍລິເວນຄວາມກົດດັນອາກາດຕ່ຳໄດ້ປົກຄຸມຢູ່ທົ່ວທຸກພາກຂອງປະເທດລາວເຮົາດ້ວຍກຳລັງອ່ອນ, ສົມທົບກັບກະແສລົມຕາເວັນຕົກ, ຕາເວັນຕົກສຽງໃຕ້ພັດປົກຄຸມ, ເຊິ່ງໄດ້ເຮັດໃຫ້ມີຝົນຕົກໃນລະດັບຄ່ອຍເກືອບທົ່ວໄປໃນແຕ່ລະພາກ ແລະ ຕົກປານກາງຢູ່ບາງທ້ອງຖິ່ນແຂວງພາກກາງຫາພາກໃຕ້. ປະລິມານນ້ຳຝົນ 24 ຊົ່ວໂມງຜ່ານມາ ມີຝົນຕົກໃນລະດັບຄ່ອຍຫາປານກາງເປັນບໍລິເວນກວ້າງ ແລະ ຕົກໜັກຢູ່ບາງທ້ອງຖິ່ນໃນແຕ່ລະພາກ ເຊັ່ນ ຫົວພັນແທກໄດ້ 76.9 ມິລລິແມັດ, ຫຼວງນ້ຳທາ 81.1 ມິລລິແມັດ, ໄຊຍະບູລີ 132.5 ມິລລິແມັດ, ແຂວງວຽງຈັນ 54.8 ມິລລິແມັດ ແລະ ອັດຕະປື 53.3 ມິລລິແມັດ. ສະພາບລະດັບນ້ຳຂອງໃນເວລາ 7 ໂມງເຊົ້າມື້ນີ້, ລະດັບນ້ຳຂອງແຕ່ພາກເໜືອຫາພາກກາງ ແລະ ພາກໃຕ້ໄດ້ຂຶ້ນເລັກນ້ອຍ, ໂດຍສະເພາະນະຄອນຫຼວງພະບາງ ໄດ້ຂຶ້ນໃກ້ເຂດລະວັງໄພ, ສ່ວນນະຄອນປາກເຊ ແລະ ແມ່ນ້ຳສາຂາເຂດເຊບັ້ງໄຟ, ຂົວເຊບັ້ງໄຟ ຍັງສືບຕໍ່ຢູ່ໃນລະດັບອັນຕະລາຍ. ພວກເຮົາມາຕິດຕາມສະພາບອາກາດໃນແຕ່ລະພາກ ແຕ່ເວລາ 19 ໂມງຂອງມື້ນີ້ເຖິງເວລາ 19 ໂມງຂອງມື້ອື່ນ, ໂດຍເລີ່ມຈາກພາກເໜືອດ້ານຕາເວັນອອກ. ຈະມີຝົນຕົກໃນລະດັບຄ່ອຍຢູ່ທົ່ວໄປ ແລະ ຕົກປານກາງຢູ່ບາງທ້ອງຖິ່ນ ແຂວງຫົວພັນ ແລະ ຊຽງຂວາງ, ອຸນຫະພູມໃນລະຫວ່າງ 21 ຫາ 26 ອົງສາ. ພາກເໜືອດ້ານຕາເວັນຕົກ ຍັງຈະມີຝົນຕົກໃນລະດັບຄ່ອຍຢູ່ທົ່ວໄປ ແລະ ຕົກປານກາງຢູ່ບາງທ້ອງຖິ່ນ ແຂວງອຸດົມໄຊ, ບໍ່ແກ້ວ ແລະ ໄຊຍະບູລີ, ອຸນຫະພູມໃນລະຫວ່າງ 24 ຫາ 28 ອົງສາ. ທີ່ນະຄອນຫຼວງວຽງຈັນ ຈະມີຝົນຕົກໃນລະດັບຄ່ອຍເປັນບາງໂອກາດຢູ່ບາງບໍລິເວນ, ອຸນຫະພູມໃນລະຫວ່າງ 25 ຫາ 29 ອົງສາ. ພາກກາງ ຈະມີຝົນຕົກໃນລະດັບຄ່ອຍຢູ່ທົ່ວໄປ ແລະ ຕົກປານກາງຢູ່ບາງທ້ອງຖິ່ນ ແຂວງບໍລິຄຳໄຊ, ຄຳມ່ວນ ແລະ ສະຫວັນນະເຂດ, ອຸນຫະພູມໃນລະຫວ່າງ 25 ຫາ 31 ອົງສາ. ສະເພາະແຂວງໄຊສົມບູນ ຈະມີຝົນຕົກໃນລະດັບຄ່ອຍເປັນບາງໂອກາດ, ອຸນຫະພູມໃນລະຫວ່າງ 18 ຫາ 21 ອົງສາ. ພາກໃຕ້ ຈະມີຝົນຕົກໃນລະດັບຄ່ອຍຢູ່ທົ່ວໄປ ແລະ ຕົກປານກາງຢູ່ບາງທ້ອງຖິ່ນ, ອຸນຫະພູມໃນລະຫວ່າງ 25 ຫາ 30 ອົງສາ. ສຳລັບເຂດພູພຽງບໍລະເວນ ຈະມີຝົນຕົກໃນລະດັບຄ່ອຍຫາປານກາງເປັນບາງໂອກາດ, ອຸນຫະພູມໃນລະຫວ່າງ 12 ຫາ 21 ອົງສາ. ພະຍາກອນລະດັບນ້ຳຂອງຂອງເຊົ້າມື້ອື່ນ, ນະຄອນຫຼວງພະບາງ 17 ແມັດ 30, ນະຄອນຫຼວງວຽງຈັນ 10 ແມັດ 36, ປາກຊັນ 12 ແມັດ 96, ທ່າແຂກ 12 ແມັດ 62, ນະຄອນໄກສອນພົມວິຫານ 10 ແມັດ 49 ແລະ ນະຄອນປາກເຊ 11 ແມັດ 73 ຊັງຕີແມັດ. ທ່ານຜູ້ຊົມທີ່ເຄົາລົບ, ທ່ານສາມາດຕິດຕາມຂ່າວພະຍາກອນອາກາດ ແລະ ແຈ້ງເຕືອນໄພຈາກກົມອຸຕຸນິຍົມ ແລະ ອຸທົກກະສາດ ຫຼື ເຂົ້າຜ່ານທາງເຟສບຸກ, ຢູທູບ ທາງການຂອງກະຊວງຊັບພະຍາກອນທຳມະຊາດ ແລະ ສິ່ງແວດລ້ອມ. ທ່ານສາມາດຕິດຕາມຂ່າວພະຍາກອນອາກາດໄດ້ໃໝ່ໃນມື້ຕໍ່ໄປ. ສຳລັບມື້ນີ້ຂ້າພະເຈົ້າຂໍລາໄປກ່ອນ. ສະບາຍດີ.